ມັກມະລະ ໄດ້ໜ່ວຍດຽວລະ. ມາ ມາ ແຊບໆນຳກັນ ເຜັດໆ. ຄັບ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມື້ນີ້ມາພໍ້ກັນອີກແລ້ວເນາະ ກັບວານິດາພາແຊບ. ມື້ນີ້ວານິດາຊິພາມາກິນຕຳໝາກຫຸ່ງເມືອງຫຼວງ ຕຳເສັ້ນເມືອງຫຼວງນີ້. ມາແຊບໆເຜັດໆ ມື້ນີ້ຄັກຂະໜາດ ກັບກະປູນາ ກະປູນານ້ອຍ ປາຄັບຂອງທອດນີ້ນະ ກອບໆ ແຊບໆ ຫອມໆ. ເຂົ້າປຸ້ນ ເຂົ້າປຸ້ນເຮົານີ້ແມ່ນເຂົ້າປຸ້ນແຫ້ງ ເຮົາລວກເອົາ. ຜັກເຮົາກໍມີຜັກບົ້ງ ຜັກກາດດອກ ຊອມດອກ ຫົວຜັກບົ່ວ ໝາກມະລະ ກຳພ້າໝາກໜຶ່ງ ຍອດມັນມາແຕ່ສວນເຮົາເອງ ກັບຜັກສະຫຼັດຄອດ ສະຫຼັດກອບບ້ານເຮົາ. ມາແຊບໆນຳກັນເດີມື້ນີ້ເດີ. ຂໍອະນຸຍາດໃຊ້ມືເດີ ຂໍອະນຸຍາດໃຊ້ມືເລີຍ. ປາດໂທ້ ເຜັດຈວດຈາດ. ຄຳແລກ ໂອ້ ກິນເຂົ້າໄວລຸມ ມັນທ້ອງ. ກິນເຂົ້ານຳກັນຍາມທ່ຽງເດີ ຕຳບັກຫຸ່ງເມືອງຫຼວງ ແຊບ ແຊບອີ່ຫຼີ. ໝາກມະລະ ໄດ້ໜ່ວຍດຽວລະ. ມາ ມາ ແຊບໆນຳກັນ ເຜັດໆ. ແຊບ. ຍຳເຂົ້າປຸ້ນກັນຈັກບາດ. ເສັ້ນໜຽວຄັກອີ່ຫຼີ ໜຽວນຸ້ມ. ນ້ຳຜັກກາດ ແຊບ ຫວານ. ກະປູນາ ກອບຄັກ. ຕົວນີ້ຍັງໄຕຢູ່. ມາເດີ ກິນເຂົ້າຍາມທ່ຽງນຳກັນ. ຕຳບັກຫຸ່ງ. ມື້ນີ້ບັນຍາກາດບ້ານເຮົາກໍຊິຄຶ້ມໆແດ່ຈັກໜ້ອຍ. ຄືຝົນຊິຕົກຫັ້ນແຫຼະ. ວ່າເສັ້ນເມືອງຫຼວງກໍຄັກໄດ໋ພີ່ນ້ອງເອີຍ. ແບບເຮົາຫຍ້ຳມັນກຸບໆດີ. ປູນາສົດໆ ລົງຕະຫຼາດມື້ເຊົ້ານີ້. ຄືຢາກກິນຕຳ ຄືອີປູນາ. ປູນາຍາມນີ້ມັນເນາະ. ຫອຍໃສ່. ຫິວເຂົ້າແຮງ. ຫອມບົວແດງ ບ້ານເຮົາແຊບ. ເຜັດລະ ເຜັດ. ມັນບໍ່ໜີບປາກມັນເນາະນີ້ ຍັງດີ້ນແດວໆ. ເບິ່ງ ຈັດການມັນຊະ ມັນດື້ໂຕນີ້. ຢ່ານະ ໜີບປາກເດ້. ມັນຄັກ ມັນໂຕເປັນໆ. ກິນຜັກບົ້ງ ບໍ່ມັກກິນໃບມັນ ກິນກ້ານມັນ ມັນກອບຫວານຄັກ. ມາເດີ ແຊບໆນຳກັນເດີພີ່ນ້ອງ ແຊບຄັກ ເຜັດ ຫຍຸ້ມມື ຫຍຸ້ມຄັກ. ລືມຜັກສະຫຼັດ. ໝາກຫຸ່ງກໍຢູ່ສວນເຮົາເອງ ປິດໃໝ່ໆ ກອບໆເລີຍ. ແຊບ ກິນອີ່ປູ. ປາທັບຂອງກໍແຊບ ຊື້ຢູ່ຕະຫຼາດ ລົງຕະຫຼາດເຊົ້ານີ້ ເຫັນປາທັບຂອງ ຖ້ວຍ 10,000 ກີບ ມາທອດກິນກັບຕຳ ແຊບ. ໝຶກນ້ອຍລະ ເຜັດລະ. ນອນຜັກມະລະ ຜັກໄຊ ຢູ່ສວນເຮົາ ບໍ່ເປັນໝາກ ເປັນໝາກກໍໝາກກຳພ້າໜ່ວຍດຽວ. ຂົມລຳຄັກ ຂົມຫວານໆ. ປັກປາກອະ ປູປັກປາກອະ. ລົງລອຍກ່ອນ. ແຊບ ເຜັດ ຍາມບ່າຍ ຄວາມເຫັນຕາເວັນອອກມາ ແຕ່ເຊົ້ານີ້ມືດຄຶ້ມ. ແຊບຄັກ. ເຂົ້າອີກກ່ອນຈັກຄຳ. ຮູ້ສຶກວ່າຮ້ອນທ້ອງລະ ເວລາ ລີ້ນບາດໄປແລ້ວ. ປູປັກແລ້ວ. ເສັ້ນໝາກຫຸ່ງເຮົາກໍເບິດແລ້ວຫວາ ຍັງຢູ່. ລອງຕຳກິນເບິ່ງເດີພີ່ນ້ອງ ເສັ້ນແບບນີ້ນະ ໃຊ້ມີດສອງຄົມ ຊອຍຍາວໆ ບາງໆ ຫຍ້ຳ ກຸບໆ ດີ. ຖ້າຜູ້ໃດມີນ້ຳປູ ໃສ່ນ້ຳປູ ແຊບ. ອັນນີ້ກຳລັງເຮັດນ້ຳປູນະ. ມື້ໜ້າຊິຕຳໃສ່ນ້ຳປູລອງເບິ່ງ. ເນາະ ສຳລັບຄລິບນີ້ກໍພໍເທົ່ານີ້ກ່ອນ ເຜັດແຮງຫຼາຍ. ຂໍຂອບໃຈນຳພໍ່ແມ່ພີ່ນ້ອງໝົດທຸກຄົນທີ່ໃຫ້ກຽດຕິດຕາມ. ຂໍຝາກກົດໄລ ກົດແຊ ກົດ Subscribe ທາງ YouTube ວານິດາພາແຊບ ແລ້ວກະທາງ TikTok ນີ້ເນາະ. ກະຂໍອະໄພໃນການເວົ້າຈາ ການກິນທີ່ມຸ່ມມ່າມ ການເວົ້າຈາຂັດຂ້ອງ ຍັງບໍ່ລ່ຽນບໍ່ໄຫຼ ກະຂໍຝາກເນື້ອຝາກໂຕແດ່ເດີເບິດທຸກຄົນ. ຄລິບໜ້າພໍ້ກັນໃໝ່ ບາຍບາຍ.